ບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການນານາສາລະສຸຂະພາບກັບຜະລິດຕະພັນເມຕາເອັມເນາະ, ຊຶ່ງວ່າພົບກັບພວກເຮົາອີກແລ້ວເນາະ, ເຈົ້າ ນ້ອຍມາພ້ອມດ້ວຍອ້າຍນັດ ຊຶ່ງວ່າຈະຮັບໜ້າທີ່ດຳເນີນລາຍການ ເຈົ້າ ໂອ້ມາລົມກັນເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ ກ່ຽວກັບບັນຫາເລື່ອງໂລກໄພໄຂ້ເຈັບ ກໍຄືພະຍາດນັ້ນເອງ. ເຈົ້າ. ຊຶ່ງວ່າມື້ນີ້ແນ່ນອນພວກເຮົາເອົາພະຍາດອີກພະຍາດໜຶ່ງ ເຈົ້າ ຊຶ່ງວ່າເປັນແລ້ວກະເຮັດໃຫ້ແບບຜູ້ທີ່ວ່າເປັນພໍ່ເປັນແມ່ ເປັນພີ່ເປັນນ້ອງ ເຈົ້າ ເຫັນແລ້ວກໍເປັນຕາອີດູສົງສານ, ນັ້ນກໍຄືພະຍາດປັ້ງກິນເລືອດ ຫຼືວ່າທາລາຊີເມຍນັ້ນເອງ. ເຈົ້າ. ຢາກໃຫ້ອ້າຍນັດໄດ້ໂອ້ໄດ້ລົມກັນຕື່ມ ກ່ຽວກັບວ່າພະຍາດຕົວນີ້ມັນເປັນມາແນວໃດ ມັນສະແດງອອກມາແນວໃດເນາະ, ຢາກໃຫ້ອ້າຍນັດຊີ້ແຈງເລີຍ. ເຈົ້າ, ກະສຳລັບພະຍາດຮ້າຍອີກພະຍາດໜຶ່ງ ກໍຄືພະຍາດທາລາຊີເມຍ ຫຼືວ່າປັ້ງກິນເລືອດໃນບ້ານເຮົາ. ເຈົ້າ. ທ່ານຜູ້ຊົມອາດຊິເຄີຍເຫັນເດັກນ້ອຍ ເດັກນ້ອຍທີ່ການຈະເລີນເຕີບໂຕເພິ່ນບໍ່ທັນໝູ່. ເຈົ້າ. ຄືໝູ່ເຂົາໄປຮອດໃສແລ້ວເພິ່ນກໍຍັງໂຕຈ່ອຍ ໂຕຊີດ ໂຕເຫຼືອງ ແຂນຂາເພິ່ນຊິນ້ອຍໆ ແຂນຂານ້ອຍໆ ແລ້ວກໍໜ້າຕາຄົນທີ່ປ່ວຍເປັນພະຍາດນີ້ຊິໜ້າຕາເພິ່ນຊິຄ້າຍໆກັນ. ເຈົ້າ. ກໍຄືວ່າພຸງເພິ່ນຊິໃຫຍ່ ທ້ອງຊິໃຫຍ່ຫັ້ນນະ ເນາະ ທ້ອງຊິປຸ້ງໆ ທ້ອງຊິໃຫຍ່ ແລ້ວກະໂໜກແກ້ມນີ້ເພິ່ນຊິສູງຂຶ້ນ. ເຈົ້າ. ແລ້ວກະຕົງດັງຊິຍຸບ ທີ່ສຳຄັນຄືວ່າໂຕເພິ່ນຊິຊີດສີເຫຼືອງ ເນາະ ຊີດສີເຫຼືອງ ຊິຄືຢ່າງຄົນບໍ່ມີເຫື່ອມີແຮງນີ້ລະ. ເຈົ້າ. ຄືຢ່າງຄົນປ່ວຍຢູ່ຕະຫຼອດ. ແລ້ວກະຄົນທີ່ເປັນພະຍາດນີ້ແລ້ວກໍຄືວ່າອາຍຸເພິ່ນຊິບໍ່ຍືນ. ເຈົ້າ. ອາຍຸຊິບໍ່ຍືນ ແລ້ວກະເຮັດວຽກກໍບໍ່ໄດ້. ເຈົ້າ. ຄ້າຍໆວ່າເປັນໂລກເວນໂລກກຳເນາະ ໂລກເວນໂລກກຳ. ແລ້ວກະຖາມວ່າມັນຕິດຕໍ່ກັນໄດ້ຈັ່ງໃດ? ອັນນີ້ຄືມັນເປັນນຳພັນທຸກຳ. ອໍ. ຖ້າມີພໍ່ມີແມ່ເປັນ ລູກກໍເປັນ. ອໍ. ເນາະ ຖ້າພໍ່ບໍ່ເປັນ ຖ້າແມ່ເປັນ ກໍຊິມີເປີເຊັນເປັນຢູ່ປະມານເຄິ່ງໜຶ່ງ ຖ້າມີລູກອອກມາ. ອໍ. ເນາະ. ເຈົ້າ. ເພາະສະນັ້ນກໍຄືວ່າ ຖ້າເກີດວ່າທຸກມື້ນີ້ເນາະ ວິວັດທະນາການໃນການປິ່ນປົວ ເທັກໂນໂລຢີທຸກມື້ນີ້ກໍຄືວ່າຍັງບໍ່ມີທາງທີ່ຊິປິ່ນປົວ. ເຈົ້າ. ພຽງແຕ່ວ່າດູແລອາການໄປເລື້ອຍໆ ເລື້ອຍໆ ເລື້ອຍໆເນາະ. ຖ້າເກີດອາການຮຸນແຮງ ເຖິງຂັ້ນຮຸນແຮງ ກໍຕ້ອງໄປຄອຍເຕີມເລືອດ. ເຈົ້າ. ໄປເຕີມເລືອດ ເຕີມເລືອດຫຼາຍໆຂຶ້ນ ຫຼາຍໆຂຶ້ນ ຊິມີທາດເຫຼັກສະສົມຫຼາຍຂຶ້ນ. ພໍທາດເຫຼັກສະສົມຫຼາຍຂຶ້ນ ກໍຕ້ອງໄປກິນຢາຂັບທາດເຫຼັກ. ເຈົ້າ. ກໍກິນໄປຈົນກວ່າຊິຈົບຊີວິດ. ໂອ້. ນີ້ຄືບັນຫາທຸກມື້ນີ້. ແຕ່ວ່າມື້ນີ້ຜະລິດຕະພັນເມຕາເອັມເນາະ ມີວັດທະນາການໃໝ່ ມີຜະລິດຕະພັນໃໝ່ ເປັນຜະລິດຕະພັນໃໝ່ສຳລັບໂລກ ສາມາດທີ່ຈະຊ່ອຍຜູ້ທີ່ມີບັນຫາກ່ຽວກັບພະຍາດທາລາຊີເມຍນີ້ໄດ້. ເຈົ້າ. ບໍ່ເຊື່ອກໍຕ້ອງເຊື່ອ ເລື່ອງເລົ່າຄວາມປະທັບໃຈຈາກຜູ້ຊົມໃຊ້ຜະລິດຕະພັນເມຕາເອັມ. ຫຼັງຈາກທີ່ນ້ອງເສືອເພິ່ນໄດ້ຊົມໃຊ້ຜະລິດຕະພັນເມຕາເອັມເນາະ ອາການເພິ່ນກໍດີຂຶ້ນ. ຢາກໃຫ້ອ້າຍຈອຍເວົ້າເລື່ອງພະຍາດທີ່ເພິ່ນເປັນ ຕັ້ງແຕ່ແລກໆ ເພິ່ນເປັນພະຍາດອີ່ຫຍັງ ແລ້ວກໍອາການອອກມາແນວໃດແລກໆ? ອາການແລກໆນີ້ມີອາການແບບວ່າເມື່ອຍ ບໍ່ຢາກເຂົ້າ ອາການເພິ່ນເມື່ອຍມາກະດົນຫຼາຍປີແລ້ວ ເພິ່ນກະໂຕນ້ອຍຈ່ອຍເຫຼືອງ ແບບວ່າຊີດນະ ບໍ່ມີເລືອດ ບໍ່ມີຫຍັງ ແລະອາການກະເມື່ອຍງ່າຍ ມີແຕ່ຢາກນອນ ຄັນໄດ້ລົ້ມຫົວນອນແລ້ວກະບໍ່ຢາກລຸກ. ຕອນນັ້ນກະຍັງບໍ່ທັນຮູ້ລະ ເພາະວ່າອາການທີ່ລາວເປັນ ແລະລາວເມື່ອຍລຸກບໍ່ໄດ້ ກໍເລີຍເອົາພາໄປໂຮງໝໍ. ຫຼັງຈາກໄປໂຮງໝໍແລ້ວ ທ່ານໝໍເພິ່ນກະເອົາໄປກວດ ແລ້ວກະໃສ່ນ້ຳເນາະ. ພໍດີທ່ານດັອກເຕີໃຫຍ່ເພິ່ນມາເຫັນວ່າໃຫ້ຖອດນ້ຳຊະ ຂ້ຽວໄປເອົາເລືອດດ່ວນ ເພາະວ່າລາວນອນນີ້ບໍ່ເໜັງບໍ່ຕີງຫຍັງ ບໍ່ຮູ້ເມື່ອທີ່. ຫຼັງຈາກເພິ່ນມາກວດມາເບິ່ງແລ້ວເນາະ ເພິ່ນກໍຂຽນບິນໃຫ້ສັ່ງເລືອດດ່ວນ. ໃສ່ນີ້ກໍໃສ່ຖົງດຽວ ເພາະວ່າໝໍເພິ່ນເອົາມາໃສ່ຈົນແທງກໍຈົນບໍ່ມີໝ່ອງຊິແທງແລ້ວ ເພາະວ່າແຂນລາວນີ້ມັນຊີດເບິດ ຊີດ ແຂນນີ້ບໍ່ມີເລືອດແລ້ວ. ເຈົ້າ. ກໍພະຍາຍາມຂໍຄວາມຊ່ວຍເຫຼືອຈາກເພິ່ນນະ ເພິ່ນກໍໃສ່ສາມສີ່ຄົນພຸ້ນນະ. ເຈົ້າ. ກຸມມາໃສ່ໃຫ້ເພິ່ນນີ້ ກ່ອນຊິໃສ່ໄດ້. ຫຼັງຈາກໄດ້ໃສ່ເລືອດແລ້ວເນາະ ໄປເອົາເລືອດມາ ລາວກໍຮູ້ສຶກວ່າມີເຫື່ອມີແຮງ ລຸກຂຶ້ນໂລດໄດ໋. ໄດ້ໃສ່ເລືອດ ເພິ່ນກໍລຸກຍ່າງຫຼິ້ນແລ່ນໆ ມີເຫື່ອມີແຮງຂຶ້ນມາ. ຫຼັງຈາກໃສ່ເລືອດນີ້ມານີ້ປະມານ 3 ປີແລ້ວນະ. ຫຼັງຈາກ 3 ປີໄປແລ້ວກັບມາເມື່ອຍໃໝ່ ເມື່ອຍແລ້ວກໍບໍ່ຢາກໄປໂຮງຮຽນ ປຸກລຸກອອກມາກໍຍັງເມື່ອຍຄືເກົ່າ ຢາກນອນ. ໄປໂຮງຮຽນກໍຈົນສາຄູເພິ່ນກໍໂທມາຫາວ່າ ລູກຊາຍເຈົ້ານີ້ເປັນຈັ່ງໃດ ລາວບໍ່ຮຽນໜັງສື ແລ້ວກໍມີແຕ່ນອນຢ່າງດຽວ. ແລ້ວເຮົາມາເບິ່ງມາເຫັນ ໂອ້ ອີ່ຕົນລາວມາເປັນອັນນີ້ນີ້ນະ ທໍລະມານເດ້ ເພາະວ່າເປັນ ເຂົາເອີ້ນວ່າເລືອດຈາງແມ່ນເນາະ ປາງກິນເລືອດ ເຮັດໃຫ້ໂຕລາວນີ້ຊີດ ບໍ່ມີສີສັນຫັ້ນນະ. ເຈົ້າ ເຈົ້າ. ແລ້ວກະເມື່ອຍງ່າຍ ກະຢາກນອນ ເຈົ້າ ເຂົ້າກະບໍ່ຢາກ ກະເລີຍມາເຈີກັບຜະລິດຕະພັນເມຕາເອັມນີ້ແຫຼະ. ເອົາມາກິນຊຸດທີໜຶ່ງ ລາວກິນ ມານີ້ໄປໄດ້ປະມານ 4-5 ມື້ ຮູ້ສຶກວ່າລາວມີແຮງຂຶ້ນ ກໍກິນຈົນເບິດຊຸດໜຶ່ງ ບາດນີ້ມາກິນອີກຊຸດທີສອງແລ້ວ ຮູ້ສຶກວ່າສຸຂະພາບລາວນີ້ແຂງແຮງຂຶ້ນ ລາວບໍ່ເມື່ອຍ ໄປໂຮງຮຽນ ຮຽນກໍປົກກະຕິ ຂຽນໜັງສືກໍໄວ. ທ່ານຜູ້ຊົມຜູ້ໃດທີ່ມີບັນຫາເລື່ອງສຸຂະພາບເນາະ ຫຼືວ່າລູກບໍ່ເປັນນີ້ ແຕ່ມັນກໍທໍລະມານ ເຂົາເຈົ້າກໍທໍລະມານ ເມື່ອຍອີ່ຕົນລູກເນາະ. ຫຼັງຈາກໄດ້ມາເຈີຜະລິດຕະພັນໂຕນີ້ເນາະ ເຮົາກໍມາກິນຊຸດທີສອງແລ້ວ ເຈົ້າ ດຽວນີ້ສຸຂະພາບລາວກໍດີຂຶ້ນ ແຂງແຮງ ໄປຫຼິ້ນນຳໝູ່ໄດ້ ຫຍອກຫຼິ້ນກັບໝູ່ໄດ້. ແຕ່ກີ້ນີ້ ໂອ້ຍ ລາວກໍບໍ່ສົນກັບໃຜ ມີແຕ່ເຫງົາ ມີແຕ່ຢາກນອນ. ຫຼັງຈາກໄດ້ໄປກວດໂຮງໝໍມາແລ້ວ ດຽວນີ້ເພິ່ນກໍຖືວ່າຄ່າເລືອດຂອງລາວກໍຂຶ້ນ 70 ເປີເຊັນ ທ່ານໝໍເພິ່ນວ່າບໍ່ໃສ່ເລືອດກໍໄດ້ແລ້ວ. ສົນໃຈຕິດຕໍ່ສອບຖາມ ຫຼື ສັ່ງຊື້ຜະລິດຕະພັນໄດ້ທີ່ 02098294228.